ບໍ່ວ່າຈະເປັນລາຄາຖືກ ຫຼື ລາຄາແພງ ມັນກະຍອມຮັບວ່າດີຫັ້ນນະ ເຮົາກໍ ມາຢູ່ເກົາຫຼີ ອາຫານການກິນ ມັກກິນຫຍັງຫຼາຍກວ່າ? ມາທຳອິດນັ້ນແມ່ນກິມຈີຂອງເກົາຫຼີ ຂ້ອຍກໍມັກ ມັນຈະຄ້າຍກັບສົ້ມຜັກບ້ານເຮົາເນາະ ເວລາເອົາໝາກເຜັດກັບອັນ ກິນກັບສົ້ມຜັກກາດ ແບບນັ້ນເລີຍ. ໂອ້ຍ ອັນນີ້ນີ້ ຄັນມາຮອດເກົາຫຼີບໍ່ກິນໄກ່ຕຸນສົມ ອັນນັ້ນນະ ຕຸນສົມນີ້ບໍ່ຮອດເກົາຫຼີເດີພີ່ນ້ອງເອີຍ. ແມ່ນໆໆ ຕ້ອງໄດ້ລອງໄດ້ໃຈໄກ່ຕຸນສົມແນ່ ຕຸນສົມ ຂະໜາດກິນຕະຫຼອດກໍຍັງລືມຕະຫຼອດ. ເຂົາເອີ້ນວ່າ ບໍ່ຢາກ ໂສມເກົາຫຼີເນາະ. ແມ່ນແລ້ວ ໂສມເກົາຫຼີ ຂອງຂຶ້ນຊື່ຂອງເກົາຫຼີ ເປັນຊື່ສຽງທີ່ມີ ເປັນຊື່ສຽງໂດ່ງດັງຂອງປະເທດເກົາຫຼີ ຂອງຂຶ້ນຊື່ຂອງເຂົາ. ແລ້ວມັນຈະປັບໃຫ້ຮ່າງກາຍເຮົາໂຕຮ້ອນ ໂຕອຸ່ນ ອົບອຸ່ນຂຶ້ນ. ແມ່ນ ຜູ້ໃດທີ່ວ່າເປັນຄົນທາດເຢັນຢູ່ແລ້ວເນາະ. ແຕ່ສຳລັບຄົນຕ່າງປະເທດ ເຮົາຄືກັບຂ້ອຍ ໃຜໄປຕ້ອງ